ລ່າສຸດພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວ ປິດຈັອບຢ່າງສວຍງາມ 12 ເພງ. ປ້າ ທ່ານຜູ້ຊົມ ໃຊ້ເວລາປະມານ 2 ມື້ ອັດໄປ 12 ເພງ. ທີ່ສຳຄັນເກັ່ງທີ່ສຸດຄືນ້ອງທິດາລາວ 2 ມື້ 6 ເພງ ເຮັດໄດ້ແນວໃດ? ບາງຄົນເພງໜຶ່ງໃຊ້ເວລາ 2 ມື້. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ໂດຍສະເພາະ FC ແຟນຄລັບຂອງນ້ອງທິດາລາວ, FC ແຟນຄລັບຂອງເຈເບົາລາວ ທັງສອງຝັ່ງຂອງ ມາພົບມາພໍ້ກັນຄລິບນີ້. ກະຍັງຢູ່ເລື່ອງລາວຂໍ້ມູນຂ່າວສານຂອງນ້ອງທິດາລາວເຊັ່ນເກົ່າເຊັ່ນເຄີຍ. ເຈເບົາລາວບໍ່ຄິດບໍ່ຝັນວ່າຈະໄດ້ຍິນຂ່າວດີຂະໜາດນີ້, ກະຄິດວ່າມື້ອື່ນມື້ຮືຈຶ່ງຈະບັນທຶກສຽງແລ້ວ. ທີ່ຈິງແລ້ວ ພໍ່ພູ ສີວິໄລ ເລີ່ມການບັນທຶກສຽງເພງຂອງຕະກູນສີວິໄລນີ້ເນາະ, ກະຊິມີຫຼາຍຄົນຢູ່ນຳໜ້າພາທາງໂດຍນ້ອງທິດາລາວ, ໄອປັດຖະໜາ ແລ້ວກໍອ້າຍແດງແກ້ງລາວາແມ່ນບໍ່? ແລ້ວກໍມີອ້າຍເຄ ທ່ານຜູ້ຊົມ FC ແຟນຄລັບ ມີທັງໝົດກະຄືຫ້າຄົນດ້ວຍກັນ. ແຕ່ຄົນທີ່ໜັກໜ່ວງທີ່ສຸດນັ້ນກໍຄືນ້ອງທິດາລາວ ຫົກບົດເພງ. ຕັ້ງແຕ່ຂ້ອຍຕິດຕາມສິນລະປິນເດັກນ້ອຍມາເປັນໄລຍະເວລາ 2 ປີ, ບາງຄົນເຂົ້າຫ້ອງອັດເພງໜຶ່ງຕ້ອງໄດ້ອັດ 2 ວັນ. 2 ວັນ 2 ມື້ຈຶ່ງອັດແລ້ວ ເພາະມັນໄປຕໍ່ບໍ່ໄດ້. ທັງໆວ່າສິນລະປິນເຫຼົ່ານັ້ນມີປະສົບການບໍ່? ບໍ່ມີ. ແລ້ວນ້ອງທິດາລາວມີປະສົບການບໍ່? ກະບໍ່ມີ. ແຕ່ເປັນຫຍັງນ້ອງທິດາລາວຈຶ່ງເຮັດໄດ້ 2 ວັນ 6 ມື້ 2 ວັນ 6 ເພງ? ຄັນຊິເວົ້າ 3 ວັນມັນກະເປັນໄປບໍ່ໄດ້. ແມ່ນຢູ່ວ່າເລີ່ມບັນທຶກສຽງແມ່ນຕອນແລງຂອງວັນທີ 7 ແຕ່ຢ່າລືມວ່າຕອນແລງວັນທີ 7 ແມ່ນຕອນຄ່ຳໆ ແລ້ວຈຶ່ງມາບັນທຶກສຽງ ກະຈະໄດ້ເພງສອງເພງ ແລ້ວກະຕື່ນເຊົ້າມາວັນທີ 8 ກະລຸຍຕໍ່ໝົດມື້ ແລ້ວມື້ນີ້ວັນທີ 9 ກະລຸຍຕໍ່ໝົດມື້. ຄັນຊິວ່າ 3 ມື້ມັນກະຍັງບໍ່ຮອດ 3 ມື້ ກະ 2 ມື້ 2 ມື້ກວ່າໆ. ຄັນໄລ່ເປັນມື້ລະ 24 ຊົ່ວໂມງ ກະປະມານ 2 ມື້ເຕັມ. ອັນນີ້ມັນບົ່ງບອກເຖິງວ່າຫຍັງ? ບົ່ງບອກເຖິງວ່ານ້ອງທິດາລາວເປັນຄົນທີ່ມີຄຸນນະພາບ, ເປັນຄົນທີ່ມີແວວໃນດ້ານສາດ ແລະ ກະສິນ, ເປັນຄົນທີ່ມີແວວໃນດ້ານສິລະປະດົນຕີໂດຍແທ້. ບໍ່ຢາກເອີ່ຍຊື່ສິນລະປິນທີ່ນ້ອງທິດາລາວເປັນໄອດອລເນາະ, ນ້ອງທິດາລາວຍົກເປັນໄອດອລ ກໍມີຫຼາຍຄົນທີ່ໄປບັນທຶກສຽງ ກໍໃຊ້ເວລາເພງໜຶ່ງໃຊ້ເວລາຕັ້ງ 2 ມື້ 3 ມື້ກໍມີ ສ່ວນມັນຊິແລ້ວນະ. ແຕ່ວ່ານ້ອງທິດາລາວ ໂຫຍ ມະຫັດສະຈັນອີ່ຫຼີ. ນີ້ແຫຼະເດັກມະຫັດສະຈັນຂອງຈິງ. ໃຊ້ເວລາ 2 ມື້ກວ່າ ຫົກເພງ, ເພງທີ 7 ກໍເປັນເພງຫຍັງກໍ ພະເຈົ້າລືໄຊບໍ ຮ້ອງຮ່ວມກັບເອື້ອຍສອງຄົນ ເອີ້ນວ່າເຈັດເພງພາຍໃນ 2 ມື້. ແລ້ວກໍຍັງມີເພງຂອງຜູ້ໃດ ພີ່ແດງເນາະ ພີ່ແດງແກ້ງລາວາ ແລ້ວກໍກັບເພງຜູ້ໃດຕື່ມ ລວມໆແລ້ວ 12 ເພງພາຍໃນ 2 ມື້. ທີມງານຂອງພໍ່ພູ ສີວິໄລ, ທີມງານຂອງອາຈານໂນ ຊານົນນີ້ບໍ່ທຳມະດາ, ທີມງານມາດຕະຖານ. ຄັນຖ້າຜູ້ຄຸມຫ້ອງອັດສຽງບໍ່ເປັນ ກໍຖືວ່າມັນຍາກມັນຊາໃດ໋. ມີອາຈານໂນຄຸມກັບພໍ່ພູ ສີວິໄລ ສອງຄົນນີ້ ມັນສະໝອງບໍ່ທຳມະດາ. ປົກກະຕິຫ້ອງອັດນີ້ຂ້ອຍຕິດຕາມຫຼາຍຄົນແລ້ວ ມັນບໍ່ງ່າຍປານນີ້ໃດ໋ເຮີ້ຍ. ແຕ່ເຂົາເຈົ້າມີວິທີຂອງເຂົາ ແລະ ຊ້ຳບໍ່ໜຳຄືສິນລະປິນສ່ວນໃຫຍ່ ຄືນ້ອງປາດຖະໜາ, ນ້ອງທິດາລາວ, ນ້ອງໄອນີ້ກໍເຊື້ອສາຍລາວ. ສ່ວນໃຫຍ່ແລ້ວກໍຈະເປັນພື້ນຖານເປັນຄົນລາວຂອງພວກເຮົານີ້ແຫຼະ. ແລ້ວຈະໃຊ້ຄຳເວົ້າຄຳວ່າແນວໃດ ຈະອະທິບາຍໃຫ້ເດັກນ້ອຍຄົນລາວເຂົ້າໃຈງ່າຍ. ເຖິງແມ່ນວ່າພາສາອີສານກັບພາສາລາວມັນກໍບໍ່ແຕກຕ່າງຫຍັງກັນ, ແຕ່ມັນກໍຍັງມີຄຳສັ້ນໆ, ຄຳລົງໂຕ, ຄຳລົງທ້າຍ, ມັນແຕກຕ່າງກັນ. ຖ້າໄປເວົ້າກັບຄົນບ້ານນອກຟັງນີ້ ກໍຈະຟັງເຂົ້າເລື່ອງກັນຍາກໜ້ອຍໜຶ່ງ. ຄັນຖ້າເວົ້າໃຫ້ກັບຄົນໃນເມືອງເນາະ ກໍຈະເຂົ້າໃຈງ່າຍ ເພາະເຂົາເຂົ້າສື່ສັງຄົມອອນລາຍທາງຝັ່ງທາງໄທຫຼາຍ. ແຕ່ວ່ານ້ອງທິດາລາວນີ້ເຮັດແນວໃດ? ພໍ່ພູກັບອາຈານໂນ ຊານົນ ກໍເລີຍຄິດວິທີ ຈະເວົ້າແນວໃດໃຫ້ນ້ອງທິດາລາວເຂົ້າໃຈ, ຈະເຮັດແນວໃດໃຫ້ນ້ອງທິດາລາວເຂົ້າໃຈ. ມັນຈຶ່ງກໍ່ໃຫ້ເກີດຄວາມປະສົບຜົນສຳເລັດ 12 ເພງເນາະ. ນີ້ພໍ່ພູ ສີວິໄລ ວ່າ 3 ວັນ 3 ຄືນເນາະ, ແຕ່ເຈເບົາລາວ ຖ້າມາໄລ່ໆແລ້ວ ຄັນໄລ່ໃສ່ 1 ວັນ 24 ຊົ່ວໂມງ ກໍບໍ່ຮອດ 3 ວັນ 3 ຄືນຊ້ຳ. ເລີ່ມຕອນກາງຄືນວັນທີ 7 ຕອນກາງຄືນວັນທີ 7 ເນາະ ຕື່ນຂຶ້ນມາກໍເປັນວັນທີ 8 ໝົດມື້ ແລ້ວມື້ນີ້ວັນທີ 9 ວັນທີ 9 ກໍບໍ່ຮອດໝົດມື້ຊ້ຳ ຄັນໝົດມື້ຕ້ອງຂ້າມຄືນເປັນຄືນຂອງມື້ອື່ນພຸ້ນ ຕື່ນເຊົ້າຂອງມື້ອື່ນຈຶ່ງເອີ້ນ 24 ຊົ່ວໂມງແມ່ນບໍ່ລະ? ຍົກຕົວຢ່າງວ່າເຂົາເຈົ້າເລີ່ມປະມານ 7 ໂມງແລງ 7 ໂມງຂອງວັນທີ 8 ຈຶ່ງເປັນມື້ໜຶ່ງ ລະ 7 ໂມງຂອງວັນທີ 9 ຄືມື້ນີ້ນີ້ ກໍຈຶ່ງເອີ້ນວ່າເປັນສອງມື້ແມ່ນບໍ່ລະ? ຄັນຊິໄລ່ລວມໆຕາມວັນແທ້ໆ ແລ້ວກໍປະມານສອງມື້ແຫຼະທ່ານຜູ້ຊົມເອີຍ ເບິ່ງແມ. ແລ້ວມື້ນີ້ ພໍ່ພູ ສີວິໄລ ອອກມາໂພສວ່າ ປິດຈອບບັນທຶກສຽງ 12 ເພງ ບ້ານສີວິໄລ 3 ວັນ 3 ຄືນ ລຸຍງານໜັງສັ້ນມິວສິກກັນຕໍ່. ປາດໂທ້ ມາບອກຂ່າວດີໃຫ້ FC ແຟນຄລັບອີກຕື່ມເບິ່ງແມ. 12 ເພງ 3 ວັນ 3 ຄືນ ຈົບປຶບ ແລ້ວກໍໃຫ້ເວລາຂອງອາຈານໂນ ຊານົນເຮັດໄປ ແລ້ວກໍພ້ອມທີ່ຈະປ່ອຍເທື່ອລະເພງເທື່ອລະເພງໄປ ແລ້ວທັງພໍ່ພູ ສີວິໄລ ກໍຖ່າຍໜັງສັ້ນໄປ ຖ່າຍໜັງສັ້ນໄປ. ປັດຈຸບັນນີ້ຄືນ້ຳຂຶ້ນລະຮີບຕັກ ນ້ຳຂຶ້ນລະຮີບຕັກ ຕີເຫຼັກຕ້ອງຕີຕອນຮ້ອນ. ດຽວໄປຟັງ FC ແຟນຄລັບເບິ່ງດູ ຫຼັງຈາກເຫັນຂ່າວຄາວຂອງພໍ່ພູ ສີວິໄລ ໂພສເຄື່ອນໄຫວ FC ແຟນຄລັບຈະມີຄຳຄິດຄຳເຫັນຄືແນວໃດເນາະ. ແມ່ຂອງນ້ອງໄອມາຄອມເມັນກ່ອນໝູ່ເລີຍ ສູ້ໆ ວ່າຊັ້ນເດ. ຜູ້ຕໍ່ມາບອກວ່າ ຕໍ່ໄປຄົນປັ່ນວິວຕຽມຕົວທຳງານໜັກ 3 ວັນ 3 ຄືນ ເພື່ອລູກໆບ້ານສີວິໄລ. ສຸດຍອດຄັບ ຂໍໃຫ້ປັງໆ ທະລຸຫຼາຍໆລ້ານທຸກເພງ. ດີໃຈນຳຄັບ ວ່າຊັ້ນເດ. ຜູ້ນີ້ບອກວ່າ ສຸດຍອດຄັບ ອັນນີ້ຄົນລາວ FC ເດີ ວ່າຊັ້ນ. ພີ່ນ້ອງຊາວໄທ ສຸດຍອດໄປເລີຍຈ້າ ວ່າຊັ້ນ. ສຸດຍອດໄປເລີຍຈ້າ. ຜູ້ຕໍ່ມາ ລໍຟັງຈ້າ ວ່າຊັ້ນເດ. ຜູ້ນີ້ບອກວ່າ ສຸດຍອດເລີຍ ປັງໆ 100 ລ້ານວິວ ຂໍຈັກເພງລະລ້ານວິວກໍພໍໃຈແລ້ວສຳລັບຂ້ອຍດອກ. ເປັນກຳລັງໃຈ ດີໃຈ ເປັນກຳລັງໃຈດີໆໃຫ້ຄັບ ກໍຕິດຕາມຜົນງານຢູ່ນະຄັບ ວ່າຊັ້ນເດ. ອົບອຸ່ນມາກຄັບ ວ່າຊັ້ນ. ລໍຟັງເດີ ຢ້ຽມເລີຍຄັບ ລໍຟັງຄັບ ວ່າຊັ້ນເດ. ທ່ານຜູ້ຊົມ FC ແຟນຄລັບ ອັນນີ້ຄືຄຳຄິດຄຳເຫັນຂອງບັນດາແຟນໆທີ່ເຫັນຂໍ້ມູນຂ່າວສານ ດີອົກດີໃຈ ເຫັນນ້ອງທິດາລາວຮ້ອງໄຫ້ມື້ວານນີ້ ໄດ້ຍົກຂັນຫ້າຂໍຂະມາລາໂທດມາມື້ນີ້ ແຈບມັບ ສັ່ງຄຳໃດໄດ້ຄຳນັ້ນ ຈົນຈົບພາລະກິດ 3 ວັນ 3 ຄືນ 12 ເພງ ເກັ່ງໝົດທຸກຄົນ. ຝາກຝັງຄລິບນີ້ເອົາໄວ້ນຳອ້ອມອົກອ້ອມໃຈ FC ແຟນຄລັບຂອງນ້ອງທິດາລາວກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວຫາເຈບໍ່ລາວທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມພຽງສ່ຳນີ້. ສະບາຍດີ.